ຈະງ່າຍລາວເຮັດໄວ້ໃຫ້ ດຽວລາວລັອກຍາກເລີຍເກາະເອົາ. ອໍ ອັນນີ້ເກາະເອົາເນາະ ກົດເຂົ້າໄປເໜືອ ນີ້ ປຶບ ປັບ ແລ້ວກໍ ໂອ້ຍ ຄັກປານຫຍັງ ບາດນີ້ ນີ້ ຂຶ້ນບັນໄດນີ້ ປັບ ຝົນຕົກມາລິນມານີ້ກໍແມ່ນສຳບາຍເລີຍນະ ນອກຈາກວ່າມັນຝົນສາດຝົນຟ້າເຂົ້າດີ. ເຮັດຫຍັງ? ໜຶ້ງຫາ? ໂດຍ ໜຶ້ງເຂົ້າ ໜຶ້ງເຂົ້າ. ໜຶ້ງເຂົ້າບໍ່ຕູ້? ໜຶ້ງເຂົ້າແລງເນາະ. ນັ່ງເຝົ້າໝໍ້ຫົດເຂົ້າ ຊ່ວງແລງໆ ພີ່ນ້ອງເນາະ. ສຳບາຍດີ ສຳບາຍດີເດີ. ຄືຈັ່ງວ່າລຸກແຕ່ຂ້າງດຽວແທ້ ໄຟກໍໄດ້. ສູດໃຫ້ມັນຕົງກົ້ນໝໍ້ແດ່ ເຫັນວ່າກະເນາະ. ເອົາ ດຽວໄປເບິ່ງອັນເຮືອນແມ່ຕູ້ກ່ອນເດີ. ເຮືອນໃໝ່ກ່ອນ. ຫ້ວຍ ໄປໄດ້ໃດ ກັບແລ້ວບໍ່ບັດນີ້? ກັບແລ້ວ ກັບແລ້ວ. ຕາຍ ກຳລັງຊິໄປເບິ່ງຢູ່ ໄປໄດ້ໃດ ຮອດໃສແດ່ແລ້ວ? ຍັງຮອບໜຶ່ງ ມື້ອື່ນເຊົ້າ ມື້ອື່ນໄວ້ຊ້ຳເຊົ້າ ຕາຍຢາຊ້ຳເຊົ້າຄືເກົ່າ ຄືເກົ່າ. ໂອ້ຍເນາະ ສະບາຍດີ. ສະບາຍດີ ເດີ. ເອີຍ ຕົກໃຈເບິດນີ້. ມີໄຟຄັກແນ່ດີນີ້ເນາະ. ຄັກໆໆໆ ໄຟໄດ້ຊ່າງມີຍັງຢູ່ຫະ? ຍັງຢູ່ບໍ່? ໂອເຄ ຊັ້ນໄປພຸ້ນລະ ມີແຕ່ວ່າເມືອເບິ່ງນຳແດ່ເດີ ພຸ້ນຊ່າງມາໄວ້ໃຫ້ແຫຼະ. ໂດຍໆ ເປັນແນວໃດເນາະ? ເອີຍ ຄັກແທ້ ຟັງເພງອ້ອຍໆຢູ່ບັດນີ້ເນາະ. ຮະ ໄວ້ຊ້ຳມື້ອື່ນບໍ່ອ້າຍ? ມັນຫາກດຽວນີ້ດອກເນາະ ຊິມັກຊ້ຳເຊົ້າແດ່ໜ້ອຍໜຶ່ງ. ໂທ້ ຮຽບຮ້ອຍບາດນີ້ພີ່ນ້ອງເອີຍເນາະ. ລົບກວນນັ້ນປິດເພງໃຫ້ເຮົາແດ່ເດີອ້າຍເດີ. ໂອເຄ ພີ່ນ້ອງ ເອົາ ກາບສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ພົບເຈີກັນເນາະ ຊ່ວງແລງໆ ບາດນີ້ມາເກັບພາບບັນຍາກາດ ຖືວ່າເນາະ ໄດ້ລົງສີລົງຫຍັງ ຖືວ່າໄວ້ຊ້ຳເຊົ້າວ່າຊັ້ນຊະ. ພໍດີທາງບ່າວຕູນຊື້ມາໃຫ້ອີກປ໋ອງໜຶ່ງພີ່ນ້ອງເອີຍເນາະ ຝາກລຸງໜວດຊື້ໃຫ້. ປ໋ອງໜຶ່ງກໍແພງເທົ່າໃດພີ່ນ້ອງ 600,000 ປາຍ ເພາະວ່າມັນເປັນປ໋ອງໃຫຍ່ແດ່ ກໍຊິວ່າໄດ້. ບ່າວຕູນກໍໄດ້ ປ໋ອງນ້ອຍມັນບໍ່ມີ ກໍຊິວ່ານີ້ ປ໋ອງໃຫຍ່ ປ໋ອງກາງກໍບໍ່ມີວ່າຊັ້ນ. ໂອ້ຍ ວ່າເກັບເລີຍບໍ່ບາດນີ້? ຍັງຢູ່ບໍ່? ຕ້ອງຍ່ອງຢູ່ບາດນີ້. ສຳບາຍດີອ້າຍ ສຳບາຍດີ. ເອົາຂຶ້ນໄວ້ສູງໆແດ່ກໍໄດ້ເນາະ. ເບິ່ງຈັ່ງຊິກູ້ ເບິ່ງຈັ່ງຄ່ອຍເກັບກູ້ເອົາ. ວ່າຊິແລ້ວມັນບໍ່ແລ້ວ. ກໍຍັງເງິນ ຄຳວ່າອັນນາຍງາມງອນບໍ່ກັບນີ້ ຍັງແລ້ວຢູ່ມື້ນີ້ເນາະ. ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ ຍັງເຫຼືອແຕ່ ຊ້ຳເຊົ້າ. ມັນເຄີຍຊ້ຳເຊົ້າແລ້ວ ມັນຫາກແນວນີ້ໄອ້ ບໍ່ຊ້ຳມັນບໍ່ແລ້ວເດ້. ຖືວ່າແຫ້ງແດ່ບໍ່ນີ້ ສີເພິ່ນນີ້? ໂອ້ ສົດໆ ຮ້ອນໆພຸ້ນນີ້ເນາະ. ມື້ອື່ນແມ່ນຮຽບຮ້ອຍແລ້ວ ມື້ອື່ນນີ້ເນາະ ມາເກັບຍາມເຊົ້າເນາະ. ໂອເຄ ທາງອ້າຍລາວເຮັດປະຕູໄວ້ໃຫ້ພີ່ນ້ອງເນາະ ກັນໝາຂຶ້ນ ກັນແມວບໍ່ໄດ້ ມັນຂຶ້ນໃນເສົາ ກັນໝາກັນແບ້ນັ້ນແຫຼະ ແບບຊີ້ນັ້ນແບ້ຂຶ້ນຄັກແທ້ເດ້ນີ້. ບັນໄດເພິ່ນອີກບັນໄດໜຶ່ງໂລດເດ້ນີ້ ຍ່າງຍ້ອຍໆຂຶ້ນໂລດແຫຼະ. ພວກສີທັງບານກະອັນນັ້ນບໍ່ ຮຽບຮ້ອຍແລ້ວບໍ່? ຍັງເລີຍ ຍັງຢູ່ບໍ່? ໄວ້ຊ້ຳເຊົ້າບືນ ໄວ້ຊ້ຳເຊົ້າ. ໄວ້ຊ້ຳເຊົ້າວ່າຊັ້ນ. ເອົາ ຖືວ່າຮຽບຮ້ອຍເລີຍກໍວ່າໄດ້ເດ້ພີ່ນ້ອງເອີຍ ຖືວ່າແລ້ວແລ້ວ ເຫຼືອໜ້ອຍໜຶ່ງ ມື້ອື່ນເອົາໄວ້ຊ້ຳເຊົ້າ ເກັບນິດໆໜ້ອຍໆ ກໍແມ່ນເບິດລະບາດນີ້. ໂອ້ ອ່ອງຕ່ອງຢູ່. ນີ້ ຖືວ່າໃຊ້ເວລາໄປຈັກມື້ອ້າຍ? ຈຳໄດ້ຢູ່ບໍ່? ປະມານ 2 ທິດປາຍເນາະ. ວັນທີເທົ່າໃດກໍພີ່ນ້ອງ 14 ບໍ່? ບໍ່ຕູນຈຳບໍ່ຜິດ ຕົງກັບວັນສຸກ. ທາງນີ້ຖືວ່າແຫ້ງແລ້ວຮຽບຮ້ອຍທາງນີ້. ເກັບຄືນຢູ່. ຮະ? ໄປຫາເກັບ ມັນເກັບ ມັນບໍ່ລະອຽດ. ອໍ ເກັບອີກຮອບໜຶ່ງ ໄວ້ແມ່ນເປັນມື້ເຊົ້າວ່າຊັ້ນຊະເນາະ. ນີ້ ອ່ອງຕ້ອງບາດນີ້ ນີ້ ທາງອ້າຍລາວເຮັດໄວ້ໃຫ້. ດຽວເຮົາລັອກຍາກເລີຍເກາະເອົາ. ອໍ ອັນນີ້ເກາະເອົາເນາະ. ກົດເຂົ້າໄປເໜືອ. ນີ້ ປຶບ ປັບ ແລ້ວກໍຄັກປານຫຍັງບາດນີ້. ບ່າຍລົງນີ້ແມ່ນລົງບັນໄດພຸ້ນແຫຼະບາດນີ້. ຍັງຢູ່ບໍ່ນີ້ກະ? ຈະພໍຈະວ່າໜຽວມືຕຸ້ຍໆຢູ່. ວາງກັບຫຼັກກັນນີ້ ນີ້ ນີ້ ຊ້ຳອີກບືນນີ້ແມ່ນເຂັ້ມເລີຍນະນີ້ເນາະ. ອັນນີ້ກໍເຕີບໜຶ່ງແລ້ວ ໃສ່ອີກບືນ. ສັ້ນນຳເພິ່ນອີກບືນນີ້. ໄດ້ການ ໄດ້ການພີ່ນ້ອງເອີຍ ຖືວ່າຮຽບຮ້ອຍລະ. ລັອກໄວ້ໃຫ້ລາວກ່ອນ. ສ່ຳນີ້ກໍໂອເຄລະເນາະ. ກໍມື້ຈະທາຕື່ມໜຶ່ງ ສີດຽວເນາະ. ແມ່ນ ທາໃຫ້ເພິ່ນໂລດ ສີດີ ສີເຮົາກໍຍັງອັນຢູ່ເດ້ ຍັງຫຼາຍຢູ່ເດ້. ກໍຊິວ່ານີ້ ນະນົງນະເນງເພິ່ນ ຮຽບຮ້ອຍ. ນີ້ ຮຸ່ງຄັກປານຫຍັງບາດນີ້ເນາະ ຕຶງໆຢູ່ ພໍດີງາມພີ່ນ້ອງເອີຍ. ເບິ່ງ ເຂົ້າໄປເບິ່ງໃນກ່ອນຈັກໜ້ອຍ. ໂຕນີ້ໄດ້ໃສ່ແລ້ວບໍ່? ໃສ່ຮຽບຮ້ອຍແລ້ວບໍ່? ຊິມືດແດ່ແຫຼະບາດນີ້ພີ່ນ້ອງເອີຍ. ເບິ່ງ ບ່າວຕູນຂໍອະນຸຍາດເປີດແຟລຊກ່ອນ. ນີ້ ໃສ່ແລ້ວ ໃນຕູ້ຊິເຖິງຢູ່ບໍ່ເດເນາະ. ຕ້ອງໃສ່ຕົວນີ້ ຕົວລຸ່ມມາເນາະ. ນີ້ໆໆໆ ພີ່ນ້ອງ ປັບ ຮຶບ ລັອກປັບ ນີ້ ໂອ້ຍ ເທິງພຸ້ນກໍແມ່ນ ນີ້ ຂຶ້ນນີ້ ອຶບ ເນາະ. ຢ່າມັນຕໍ່ໄດ້ຢູ່ນີ້ ດີງາມ. ໂຕ ເອົາ ດີໃຈນຳລາວອີ່ຫຼີ ທາງບ່າວຕູນກໍໄດ້ ຖືວ່າຈວດຈາດພີ່ນ້ອງເອີຍ. ທາງອ້າຍຊ່າງເຮົາກໍໄດ້ 10 ເທົ່າໃດບຸ ກໍໄລ່ລວມແລ້ວກໍປະມານ 20 ປາຍໜ້ອຍເນາະ. ລັອກໄວ້ຕົວນີ້ ປຶບ ຮຽບຮ້ອຍບາດນີ້ ກຳລັງຊິເລີກພໍດີ. ຄັນທີ່ທາກໍມັນບໍ່ແຫ້ງ ມັນກະເທີນ. ໄວ້ເອົາບືນເຊົ້າວ່າຊັ້ນເນາະ. ນີ້ກໍຍັງເຫຼືອຢູ່ກໍບໍ່ຫຼາຍພີ່ນ້ອງ ເປັນເສດເປັນຫຍັງມັນແຫຼະ ນິດໆໜ້ອຍໆ ທຳມະດາ. ອຶບ ອຶບ ເຂົ້າກັນເລີຍ ເຂົ້າກັນຢູ່ ຄັກຢູ່. ນີ້ເຂົ້າກັບສີອັນນີ້ ສີພາຊະລະ ສີໄມ້ພາຊະລະຫັ້ນບໍ່? ເປັນນີ້ເປັນໂທນແດງ. ກົມກືນເລີຍເນາະ. ອຶບ ນີ້ ເບິ່ງ ບ່າວຕູນຊິຍ່າງອ້ອມໆເບິ່ງໃຫ້ພີ່ນ້ອງເບິ່ງນຳກັນອີກຮອບໜຶ່ງເນາະ. ແຕ່ວ່າທາງນີ້ຢາກສະທ້ອນແສງແດ່ໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພນຳຫຼາຍໆ. ນີ້ ເອົາ ເບິ່ງມຸມນີ້ກ່ອນ ດຽວບ່າວຕູນຊິຍ່າງອ້ອມໃຫ້ເບິ່ງ. ຖືວ່າເປັນຫຼັງຕົວຢ່າງເລີຍກໍວ່າໄດ້ພີ່ນ້ອງເນາະ. ຖ້າຫາກວ່າໄດ້ເຮັດເຮືອນເຮັດຊານກໍຂະໜາດນີ້ແຫຼະ ກຳລັງດີພີ່ນ້ອງ ບໍ່ນ້ອຍບໍ່ໃຫຍ່ ພໍດີງາມວ່າຊັ້ນຊະ. ເລື່ອງງົບນີ້ກໍບໍ່ເບິດຫຼາຍພີ່ນ້ອງເອີຍ. ດຽວບ່າວຕູນຊິຄຳນວນໃຫ້ພີ່ນ້ອງໄດ້ຮູ້ນຳກັນວ່າມັນເບິດຫຼາຍປານໃດເນາະ. ດຽວບ່າວຕູນຊິໄລ່ຕົວເລກກົມໆໃຫ້ຟັງ. ດຽວບ່າວຕູນລວບລວມເບິ່ງກ່ອນ. ນີ້ ຂຶ້ນບັນໄດນີ້. ປັບ ຝົນຕົກມາລິນມານີ້ກໍແມ່ນສຳບາຍເລີຍນະ ນອກຈາກວ່າມັນຝົນສາດຝົນພະເຂົ້າດີ. ມຸມໄກ່ລ້ານຫຼັງເນາະ ອີກແຈໜຶ່ງພີ່ນ້ອງເອີຍ. ພຸ້ນແຫຼະ ແລ້ວທົ່ວບູດີ ປົດພື້ນປົດໄພ ທາງບໍ່ຕູນກໍຊິໄດ້ເອົາເງິນໄປຈ່າຍລາວຢູ່ພີ່ນ້ອງ. ນີ້ ຮຽບຮ້ອຍບາດນີ້. ຄ້າຍໆ ແບບວ່າຊົງຮັບກັນໜ້ອຍເນາະ ໂມເດີນປິ່ນໃສ່ກັນນະ ມາຮັບກັນກັບໂຕຫຼັງຄາເນາະ. ຫຼັງຄາໂຕປົກຄຸມມັນໄຫຼລົງນະພີ່ນ້ອງ ນີ້. ເອົາ ດຽວລຳເບິ່ງອີກຮອບໜຶ່ງມື້ອື່ນ ເອົາໄກໆ ຊີ້ແຫຼະພີ່ນ້ອງເອີຍ ຈະໄດ້ເຫັນຄັກໆ ນີ້ ນີ້ ປະມານນີ້. ໂອເຄ ໄປ ດຽວມື້ອື່ນເນາະ ແລ້ວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງ. ພີ້ແຫຼະ ແລ້ວທົ່ວບູດີກໍແມ່ນຊິໄດ້ຈ່າຍເງິນຈ່າຍຄຳໃຫ້ທັງນາຍຊ່າງເຮົານີ້ແຫຼະບາດນີ້. ໄປ ຕຸ້ຍ ເມືອກ່ອນເດີ ເບິ່ງເດີບາດນີ້ເດີ. ໄວ້ເບິ່ງໄດ້ ຢ້ານນັ້ນ ໝູໝາກາໄກ່ຂຶ້ນບິນຂຶ້ນຂີ່ໃສ່ນັ້ນບໍ່ໄດ້ເດີ. ຍັງຢູ່ ຍັງບໍ່ທັນແລ້ວ ຍັງໜ້ອຍໜຶ່ງ ມື້ອື່ນເພິ່ນມາເກັບສີອີກຮອບໜຶ່ງ. ດຽວເພິ່ນຊິເອົາໃຫ້ລະອຽດຍິບເລີຍລະ. ເອົາກັບກ່ອນເດີບັດນີ້ເດີ ຄ່ຳແລ້ວ ຄ່ຳແລ້ວ ຄ່ຳແລ້ວ. ໂທ້ ໄມ້ລາວນີ້ຕຽມໄວ້ຂາຍບໍ່ພີ່ນ້ອງເອີຍ ຄືຄັກແທ້ອັນນີ້. ໂອ້ ລຽງກັນໃສ່ຫຼາຍຢູ່ ໄວ້ໄປເຜົາຖ່ານເນາະ. ຫົດຫຍັງນາງ? ຫົດຜັກບໍ່? ຮະ? ຫົດຫຍັງລະ? ຕົ້ນຢາບໍ່? ປູກຢາບໍ່? ໂທ້ ພີ່ນ້ອງເອີຍ ເບິ່ງນີ້ ງາມແທ້ເດ້ນີ້ ບັດມັນຕິດແລ້ວນີ້. ນີ້ ປູກຜັກປູກຫຍັງນຳ ຊ່ວງໜ້າໜາວຊີ້ງາມ ປູກຫຍັງກໍໄດ້ ພໍໄດ້ຢູ່ພີ່ນ້ອງ. ນີ້ ຂຶ້ນຮອດເຄິ່ງກາງເພິ່ນແຫ້ງກ່ອນ ຊິຂຶ້ນຕໍ່ກໍບໍ່ໄດ້ ລົງກໍບໍ່ໄດ້. ໄປ ມັນຍັງ ປະຕູຍັງໃຫ້ຂຶ້ນກົກພ້າວບໍ່? ໃຫ້ຂຶ້ນ ຂ້ອຍຢ້ານຂຶ້ນຂ້າງຢູ່ກາງພຸ້ນແຫຼະ ຄັນລຸກຂຶ້ນໄດ້ກໍ ຢ່າ ໂອ້ຍ ຍອມແລ້ວຕຸ້ຍ ຍອມແລ້ວເຮົານະ. ຂຶ້ນໄດ້ ຍັງລົງບໍ່ໄດ້ ຍັງຄ້າງຢູ່ແຫຼະ. ຍອມອີ່ຫຼີໂຕນີ້ນະ ຂຶ້ນກິນລູກ ຂາສັ່ນ. ຮະ? ຢ້ານໄດ໋ ມັນ ເຮົາບໍ່ໄດ້ຂຶ້ນດົນເຕີບແຫຼະ. ມັນກົງວ່າມັນໜຶ່ງ ມັນໜຶ່ງ ໜຶ່ງຄັກ ກຳລັງບໍ່ພໍ ຂຶ້ນໄປຮອດເຄິ່ງກາງເມື່ອຍ. ແມ່ນ ເພາະວ່າ ບໍ່ແມ່ນວ່າເວົ້າດອກພີ່ນ້ອງເອີຍ ດຽວນີ້ຍອມອີ່ຫຼີຂຶ້ນກົກໄມ້ນີ້. ບໍ່ແມ່ນວ່າພໍ່ຢາກໄດ້ເງິນຢາກໄດ້ຄຳ ບໍ່ມີ. ໃຫ້ລູກຂຶ້ນກິນ ໃຫ້ເອົາຂຶ້ນໄປເອົາແລ້ວມາກິນ ເອົາກິນ. ຂອບໃຈຫຼາຍໆຕູ້ ຂອບໃຈ ແຕ່ວ່າຍອມອີ່ຫຼີໂຕນີ້ ຍອມຂຶ້ນ ມັນຂຶ້ນສູງໄດ້ຢ້ານເຮົານະ. ໂດຍ ເຂົາວ່າອ້າຍງາມງອນຢູ່ ພໍໄດ້ໃຫ້ລາວອັນຂຶ້ນແດ່ ບັດລາວພັດເມືອແຫຼະນະ. ໂອ້ ສ່ຳນີ້ລາວເຮັດນີ້ບໍ່ຍາກດອກ. ພໍເມືອນັ້ນຂຶ້ນໄດ້ ເຮົາກໍ ຈັ່ງໃດມັນ ເມືອແລ້ວ ຍອມມັນ ຍອມມັນ ແບບວ່າມັນຍັງຫາຍ ຈັກມັນເປັນແບບໃດ ສະໄຕນັ້ນເດ້. ຄຳໄດ້ລັ່ນປາກວ່າຢາກເມືອແລ້ວ ຢາກເມືອແລ້ວໃດລາວວ່າ. ຍອມ ຍອມ ຄືທາງອ້າຍບຸນມີວ່າຫັ້ນແຫຼະ ແບບດຽວກັບອັນນີ້ ຄາຄູ່ນີ້ ຄາຄູ່ນີ້ບໍ່? ແບບດຽວກັນໂລດ. ຢາກຄືໆກັນ ແບບມັນຍ່າງກໍໄວ ມັກບໍ່ທົນນະ ຄັນໄກກັນຊິໄດ້ຍ່າງເມືອກໍເມືອ. ຂໍແຕ່ເມືອ ຂໍແຕ່ວ່າໄດ້ເອີຍ ແມ່ນໄດ້ເອີຍໄປໂລດແຫຼະ. ຄາຄູ່ ແບບ ກົກພ້າວນີ້ກໍໜຶ່ງ ມັນແກ່ແລ້ວບໍ່ຕຸ? ຮະ? ມັນແກ່ແລ້ວບໍ່? ແກ່ ແກ່ແລ້ວ. ອາດຈະມີໂອກາດກິນໄດ້. ຮະ? ແນມໄກສູງເກີນໄປ. ຄັນພໍ່ກິນໄດ້ແລ້ວລົງ ຄັນພໍ່ບໍ່ກິນໄດ້ແລ້ວກໍບໍ່ລົງ. ແຕ່ວ່າແຊງຕົວນັ້ນໜ້ອຍເນາະ. ອີງຕາມ ແຊງແຕ່ ອີງຕາມລຸງ ມາຕູນຊົມໄປເບິ່ງກັນ ວ່າອັນໂຕໂຊດຢູ່ລຸ່ມນະ ພໍກິນໄດ້ແລ້ວລົງເລີຍ. ແມ່ນ ແນມ ພໍເຕີ ໄດ້ແຕ່ແນມຂຶ້ນບໍ່ໄດ້ ມັນກິນແລ້ວ ໄດ້ແຕ່ແນມ ໄດ້ແຕ່ແນມ ຄັນເຄິ່ງໜຶ່ງໃຫ້ມັນຕ່ຳກວ່ານີ້ ອາດຈະບືນຂຶ້ນໄດ້. ອັນນີ້ຂຶ້ນໄປຍັງຮອດຢູ່ກາງ ແລ້ວລົງກໍບໍ່ໄດ້ ຂຶ້ນກໍບໍ່ໄດ້. ມັນພໍດີອັນກະເທີນນະຕິ ກະເທີນເປັນກຳລັງກ່ອນ. ໂອ້ຍເນາະ ຍອມ ຍອມເລີຍ. ຂຶ້ນບໍ່ໄດ້ຄືຕົວນີ້ນະ ແມ່ນ ມັນຢ້ານຢູ່ ແຕ່ວ່າຂຶ້ນບໍ່ໄດ້. ເນາະ ຈັກໄດ້ບັກເອົາເຂົາ. ຮະ? ບັກບໍ່? ຄັນບັກກໍບັກ ວ່າຢອກ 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 ຄັນລູກວ່າ ບໍ່ ບັກ ບັກ ບັກເລີຍ. ບໍ່ ໃຫ້ບັກເລີຍບໍ່ຕຸ? ບັກເລີຍ. ບໍ່ວ່າ ຮະ? ມັນກໍໄດ້ກິນຮອບດຽວແຫຼະ. ຮະ? ໄດ້ກິນເທື່ອດຽວ ເຫຼືອກົກສຸດທ້າຍແລ້ວນີ້. ກິນເທື່ອດຽວ ກິນເທື່ອດຽວ. ບັດແລ້ວກໍບໍ່ໄດ້ກິນຕໍ່ແລ້ວ ບັກຕົ້ນມັນລົງແຫຼະ. ລູກວ່າ ເອົາບັກ ເອົາບັກເລີຍ ບັກເລີຍ. ເອົາໄວ້ກິນຫຼາຍປີ. ບໍ່ ກິນທັງຍອດມັນເລີຍ. ກິນຍອດມັນນຳ. ເອົາແລ້ວກໍເອົາເມືອຫາເຮືອນຊັ້ນ. ເມືອແກງ. ເມືອແກງ. ມັນເບິດແລ້ວກົກສຸດທ້າຍນີ້. ພໍແລ້ວ ເອົາໄວ້ນີ້ແຫຼະຕຸ້ຍ. ເອົາໄວ້ຊະ. ເວົ້າເລື່ອງນີ້ບໍ່ ເອົາ ຊິເວົ້າແລ້ວກະເນາະ. ໂອ້ ເຮັດໄປສັງອັນນັ້ນ? ສຳບາຍດີ. ວີວາບວາບຢູ່ ປາດໂທ້ເນາະ. ກຳລັງມາແຕ່ອາບນ້ຳ. ກຳລັງມາແຕ່ອາບນ້ຳ. ຖືວ່າຜ່ານສະຫຼຸຍແລ້ວມື້ນີ້. ຮະ? ຜ່ານສະຫຼຸຍແລ້ວມື້ນີ້ ແລ້ວອາບແລ້ວເນາະ. ເອີຍເນາະ ເຮົາກໍຖືວ່ານີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດນອນເຮືອນໃໝ່ ເຮືອນນ້ອງພັນ? ກະ ຄັກບໍ່? ນີ້ ແຕ່ກ່ອນຫັ້ນມັນມີຝົນຮົ່ວ. ນອນແຕ່ກ່ອນມີຝົນຮົ່ວນຳ. ໂດຍ. ບາດດຽວນີ້ສຳບາຍບາດນີ້. ໂດຍ. ກໍບໍ່ໜາວແລ້ວບາດນີ້ເນາະ. ຮະ? ບໍ່ໜາວ. ເພາະວ່າມັນແອ້ມຜ້າແອ້ມຫຍັງໄວ້ຮຽບຮ້ອຍແລ້ວເດ້ ກໍມັນນີ້. ໂດຍ. ແຕ່ວ່າຊ່ວງທາງນອກເຮືອນນ້ອງພັນນີ້ພັດຊິແຄບກວ່າເຮືອນແມ່ຕູ້ນະ. ເພາະວ່າລາວຈົ່ງຫ້ອງໄວ້ໄປກວ້າງໂພດ ຫ້ອງ 4 ແມັດພຸ້ນນະ ຫ້ອງ. ບັດທາງບໍ່ຕູນເພິ່ນເອົາ 3 ແມັດ 50 ໜຶ່ງ ແລ້ວກໍມາໂຍກໃສ່ທາງນີ້ນຳ ບັດນີ້ມັນບາລານກັນເລີຍຫັ້ນນະ ກໍຊິວ່ານີ້. ແບບເພິ່ນຊິຕັ້ງທາງບ້ານນີ້ ເພິ່ນຊິເຮັດອັນນັ້ນ ເສົາເພິ່ນຊິເຮັດກາງ. ເພາະວ່າໄວ້ຫ້ອງກວ້າງຫັ້ນນະ ມັນກໍເລີຍທາງໃນນະກວ້າງແດ່. ໂດຍ. ທາງນອກພັດຊິແຄບແດ່ຫັ້ນນະ. ສ່ຳນີ້ກໍງາມ ຄັກລະ ພໍດີກະທັດລັດເນາະ. ໄຟຟ້າເດ້ຊັ້ນ ເພິ່ນມາເອົາລົງມື້ໃດຊັ້ນເນາະ? ຍັງບໍ່ຮູ້ເດ້ ໄດ້ແລ້ວ. ບໍ່ໄດ້ຂ່າວ ໄດ້ຂ່າວເລີຍບໍ່? ມິດຊິມໆເລີຍບໍ່? ຂອງເພິ່ນມາ ມິເຕີໄຟໄດ້ບອກຢູ່ບໍ່? ເພິ່ນໄດ້ມາບອກ ຫຼືມາແຈ້ງຢູ່ບໍ່? ໂດຍ. ມື້ໃດໄດ້? ຍັງດົນເຕີບ. ດົນເຕີບ. ໂດຍ. ດົນເຕີບ. ເອົ້າ ກໍມີແຕ່ວ່າຖ້າຈັກໜ້ອຍຫັ້ນແຫຼະເນາະ. ຟືນໄຟກໍໃຊ້ກົງເຕີດຽວກັນບໍ່ກັບເຮືອນນ້ອງພັນ? ໂດຍ. ນ້ອງພອນນະ? ໃຊ້ກົງເຕີດຽວກັນ. ນັ້ນແຫຼະ ຟືນໄຟກະຍາມເພິ່ນມາເກັບກະຊ່ອຍກັນອອກ. ເພາະວ່າເຮືອນເຈົ້າກໍມີຕູ້ເຢັນ ຫຼອດໄຟ ພຸ້ນກໍມີຕູ້ເຢັນຫຼອດໄຟ ກະຊ່ອຍກັນເສຍຫັ້ນນະ. ສົມມຸດວ່າ 100,000 ກະຄົນລະ 50 ຫານກັນແຊກັນຫັ້ນແຫຼະ. ໄຟ ບັດມິເຕີໄຟມາກໍເປັນຂອງເຈົ້າເລີຍ ກໍສະບາຍ ເຈົ້າໃຊ້ໜ້ອຍໃຊ້ຫຼາຍກໍແມ່ນຂອງເຈົ້າແລ້ວບາດນີ້. ໂດຍ. ກໍຊິບໍ່ເປືອງປານໃດດອກ ມັນມີແຕ່ຕູ້ເຢັນກັບພໍໄດ້ໃຕ້ຊື່ເດ້. ໂດຍ ແບບເພິ່ນຊິເກັບຕາມເມືອງ ກໍເພິ່ນໃສ່ພັດລົມໜ້າຈະຫຼາຍ. ແບບຕູ້ເຢັນນັ້ນເພິ່ນໃຊ້ໄດ້ສອງ ສີ່ ຫ້າ ເພິ່ນເກັບເດືອນໜຶ່ງປະມານ 40 ຕອນນັ້ນເດ້. ຄົນໃນເມືອງ ບໍ່ຫຼາຍປານໃດດອກເນາະ. ໃສຄືຈັ່ງວ່າເຫັນໄປອັນເລາະເບິ່ງໄຮ່ເບິ່ງນາຜູ້ກັບລຸງໜວດ? ໂດຍ ໄປເລາະມື້ນີ້. ຊິຫຼຸດນາບໍ່? ກະຍັງບໍ່ຮູ້ເລີຍ ທາງລຸງເພິ່ນກະອັນນັ້ນມາເບິ່ງຊື່. ພາໄປເລາະເບິ່ງ. ໂດຍ. ວ່າແລ່ນໄປຢູ່ໃສຮອດໃສ. ວ່າຄຳເລາະເບິ່ງແນວນີ້ນີ້ ມັນຕ້ອງມີຂ່າວດີແລ້ວແຫຼະ ອ້າຍວ່າ. ໂດຍ ຫຼືວ່າຊິໄດ້ປັບໄຮ່ປັບນາບໍ່ຈັກນີ້ ຊິໄດ້ແປງຄັນໄຮ່ໄຕ່ຄັນນາບໍ່ຈັກ. ໂດຍ. ເອົາ ແຕ່ວ່າມີຂ່າວດີມາກະດີແລ້ວເນາະ. ປັບໄຮ່ປັບນາໄວ້ກະດີຄືກັນ ເປັນໄຮ່ເປັນຄັນ ແລ້ວກະຍາມຟ້າລົງຝົນຕົກມາ ມັນກະນ້ຳຂັງນ້ຳຢູ່ ເຂົ້ານ້ຳຊຳປາກໍຊິໄດ້ຫຼາຍແດ່ເນາະ. ໂດຍ. ດີໃຈນຳ. ອັນນີ້ແບບເຮັດບັດອັນນັ້ນ ບັດທົ່ງໄດ້ແຄ່ 17 ຊອບ ມັນກໍຈັກໄດ້ກິນຮອດໃສລະ. 17 ຊອບວ່າຕິ? ໂດຍ. ເອົາເນາະ ກະເຮັດແບບໃດຊັ້ນພີ່ນ້ອງເອີຍ ຍັງດີແລ້ວ ມັນຍັງໄດ້ຊ່ຳນະ. ຄິດວ່າຊິມ່ວນເອົາ 17 ຊອບພຸ້ນແຫຼະ ອາຈາອ້າຍໄປເຫັນນະ. ໂດຍ. ແບບມັນກໍໄປຫາເລືອກເອົາຢູ່ບ່ອນຫຍ້າກະຫົກໆ ຫັ້ນເດ້. ກໍຍັງໄຄກວ່າຂອງເອື້ອຍເຈົ້າຢູ່ດອກ ຫ້າກະສອບວ່າຊັ້ນ ເຂົ້າໄຮ່. ເອົາ ຄ່ອຍເຮັດຄ່ອຍວ່າກັນໄປເນາະ ດຽວເບິ່ງນຳກັນວ່າເປັນຈັ່ງໃດພີ່ນ້ອງເອີຍ. ໂດຍ. ໂອເຄ ໄປ ທາງອ້າຍກັບກ່ອນຊັ້ນ ບາດນີ້ຄ່ຳແລ້ວ. ໂດຍ ສະບາຍ ໂດຍ ສະບາຍດີລະ ສະບາຍດີ. ໃສ່ກະໂປງຢູ່ເນາະ ຈະແມ່ນເຂົ້າກັນເລີຍກັບຄົນນີ້ ຄັກແນ່ອີ່ຫຼີນີ້. ງາມລະ ງາມລະ ນັ້ນກໍໄດ້ເນາະ. ໄປ ພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເນາະ ທາງ FC ທີ່ຄອຍຕິດຕາມ ແລະ ຮັບຊົມຄລິບ ແລະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວເດີພີ່ນ້ອງເດີ ສຳບາຍດີເດີ.